ພິທີໄຂສົກຮຽນໃໝ່ ສົກຮຽນ 2024-2025 ທີ່ໂຮງຮຽນ ມສ ລາດຄ້າຍ. ພິທີດັ່ງກ່າວໄດ້ໄຂຂຶ້ນເວລາ 8 ໂມງ 30 ນາທີ ຂອງວັນທີ 2 ກັນຍາ ປີ 2024 ໂດຍການເປັນປະທານຂອງທ່ານອາຈານ ຄຳພອນ ສອນທາລາ ຜູ້ອຳນວຍການໂຮງຮຽນ ມສ ລາດຄ້າຍ. ໃນພິທີດັ່ງກ່າວ, ທ່ານອາຈານ ຄຳເພົາ ແກ້ວພິມພາ ຮອງຜູ້ອຳນວຍການໂຮງຮຽນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາໂຮງຮຽນປະຈຳສົກຮຽນ 2023-2024 ທີ່ຜ່ານມາ, ພ້ອມທັງຜ່ານບົດແຜນການຈັດຕັ້ງປະຕິບັດ ແລະ ພັດທະນາໂຮງຮຽນປະຈຳສົກຮຽນ 2024-2025. ຈາກນັ້ນ, ອາຈານ ຄຳພອນ ສອນທາລາ ຜູ້ອຳນວຍການໂຮງຮຽນ ໄດ້ຜ່ານລະບຽບຄຸ້ມຄອງລັດຖະກອນຄູ ແລະ ນັກຮຽນມັດທະຍົມສຶກສາຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະບັບເລກທີ 2059/ສສກມຍ ລົງວັນທີ 11 ມິຖຸນາ 2013. ພ້ອມນັ້ນ, ເພື່ອໃຫ້ນັກຮຽນມີລະບຽບວິໄນທີ່ດີ, ອາຈານ ເຂັມທອງ ທອງສະຫວັດ ຫົວໜ້າໜ່ວຍງານກິດຈະກຳນັກຮຽນ ໄດ້ຂຶ້ນຜ່ານລະບຽບຄຸ້ມຄອງນັກຮຽນຕາມລຳດັບ. ເພື່ອເຮັດໃຫ້ການເປີດພິທີໄຂສົກຮຽນໃໝ່ ສົກຮຽນ 2024-2025 ດຳເນີນໄປດ້ວຍດີ ແລະ ມີຄຸນນະພາບທີ່ດີ, ໃນຕອນທ້າຍ ທ່ານ ສຸດໃຈ ສີປະເສີດ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງຜາໄຊ ໄດ້ມີຄຳເຫັນໂອ້ລົມແນະນຳຄູ ແລະ ນັກຮຽນ ໃຫ້ພ້ອມພຽງຮຽງໜ້າກັນສູ້ຊົນ ເຮັດໃຫ້ຜົນການຮຽນມີຄຸນນະພາບທີ່ດີ.